ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການສຶກສາກິລາ, ລາຍການທີ່ຈະພາທ່ານຜູ້ຊົມໄປອັບເດດຂ່າວຄາວການເຄື່ອນໄຫວໃນແວດວົງການສຶກສາ ແລະ ກິລາ ມາຕ້ອນມາຝາກທ່ານຜູ້ຊົມເປັນປະຈຳທຸກໆອາທິດຢ່າງແນ່ນອນ ກັບຂ້າພະເຈົ້າ ວົງນາລີ ວົງແກ້ວ ໃນວັນ ແລະ ເວລາດຽວກັນນີ້ ເປັນປະຈຳທຸກໆອາທິດເລີຍເນາະ. ເອົາລະທ່ານຜູ້ຊົມ ແລະ ໃນຕອນນີ້ທ່ານຜູ້ຊົມເອງກໍຄົງຈະຢາກຮູ້ກັນແລ້ວເນາະ ວ່າໃນອາທິດນີ້ຈະມີຂ່າວຄາວການເຄື່ອນໄຫວອັນໃດທີ່ໜ້າສົນໃຈໃນນັ້ນ. ເຮົາໄປຕິດຕາມຮັບຊົມພ້ອມໆກັນເລີຍໃນໄລຍະທຳອິດຂອງລາຍການ, ນັ້ນກໍຄືໄລຍະຂ່າວ. ການນຳກະຊວງສຶກສາທິການ ແລະ ກິລາ ລົງຢ້ຽມຢາມໂຮງຮຽນຊີຊາສເຕຍໄຊ. ເມື່ອວັນທີ 3 ມັງກອນຜ່ານມາ, ທ່ານ ລີຕູ້ ບົວປ້າວ ລັດຖະມົນຕີຊ່ວຍວ່າການກະຊວງສຶກສາທິການ ແລະ ກິລາ ພ້ອມດ້ວຍຄະນະ ໄດ້ລົງຢ້ຽມຢາມໂຮງຮຽນປະຖົມສຶກສາຊີຊາສເຕຍໄຊ ທີ່ບ້ານນາສ້າງໄພ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເຊິ່ງໃຫ້ກຽດຕ້ອນຮັບໂດຍທ່ານນາງ ພຸດທະສອນ ອິນທະໝອນ ພ້ອມດ້ວຍຄອບຄົວ, ເຊິ່ງເປັນຜູ້ລະດົມທຶນ ແລະ ໃຫ້ການສະໜັບສະໜູນທຶນຮອນຕ່າງໆ ໃນການສ້າງໂຮງຮຽນແຫ່ງດັ່ງກ່າວ, ໂດຍພາຍໃຕ້ການຊີ້ນຳນຳພາຈາກມູນນິທິຊີຊາສເຕຍໄຊ ແລະ ກະຊວງສຶກສາທິການ ແລະ ກິລາ, ມີອຳນາດການປົກຄອງບ້ານນາສ້າງໄພ, ພໍ່ແມ່ຜູ້ປົກຄອງ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ທ່ານນາງ ພຸດທະສອນ ອິນທະໝອນ ກ່າວໃຫ້ຮູ້ວ່າ ໂຮງຮຽນຊີຊາສເຕຍໄຊ ໄດ້ເປີດການຮຽນການສອນຢ່າງເປັນທາງການເມື່ອວັນທີ 1 ກັນຍາ 2015 ເປັນຕົ້ນມາ, ເພື່ອເປີດໂອກາດໃຫ້ເດັກນ້ອຍດ້ອຍໂອກາດ ຫຼື ຄອບຄົວທີ່ທຸກຍາກ ທີ່ຂາດແຄນທຶນຮອນ ໄດ້ເຂົ້າຮຽນໂດຍບໍ່ໄດ້ເສຍຄ່າຮຽນ, ສ່ວນຜູ້ປົກຄອງແມ່ນໄດ້ຈ່າຍພຽງຄ່າອາຫານທ່ຽງ ແລະ ອຸປະກອນທີ່ຈຳເປັນເທົ່ານັ້ນ. ຂະນະທີ່ ຈຸດປະສົງຫຼັກຂອງການສ້າງໂຮງຮຽນແຫ່ງດັ່ງກ່າວ ກໍເພື່ອແນໃສ່ປູກຝັງຈິດສຳນຶກໃຫ້ອະນຸຊົນ ແລະ ເຍົາວະຊົນ ໄດ້ສຶກສາຄວາມຮູ້ຄຽງຄູ່ກັບຄຸນນະທຳ, ມີຄຸນສົມບັດດີ, ມີນ້ຳໃຈເອື້ອເຟື້ອເຜື່ອແຜ່ແກ່ຜູ້ອື່ນ, ມີຄວາມກະຕັນຍູຮູ້ຄຸນຕໍ່ຜູ້ມີພະຄຸນ ແລະ ຮູ້ຮັກບ້ານເກີດເມືອງນອນຂອງຕົນ. ເວົ້າສະເພາະ, ເວົ້າລວມ, ແມ່ນເພື່ອປະກອບສ່ວນສ້າງບຸກຄະລາກອນທີ່ມີຄຸນນະພາບ ເຂົ້າໃນການພັດທະນາປະເທດຊາດໃນຕໍ່ໜ້າ. ສຳລັບໂຮງຮຽນດັ່ງກ່າວປະກອບມີສີ່ຫ້ອງຮຽນ, ນັບແຕ່ ປ.ກຽມ 1 ຮອດ ປ.3 ລວມມີນັກຮຽນທັງໝົດ 74 ຄົນ, ເປັນຍິງ 37 ຄົນ. ແນວໃດກໍຕາມ, ນອກຈາກການຮຽນການສອນແລ້ວ, ທາງໂຮງຮຽນດັ່ງກ່າວຍັງໄດ້ນຳພານັກຮຽນເຄື່ອນໄຫວກິດຈະກຳນອກຫຼັກສູດ ເພື່ອຊ່ວຍເຫຼືອສັງຄົມໃນແຕ່ລະອາທິດ, ເປັນຕົ້ນແມ່ນ ການແຈກນ້ຳ, ການອະນາໄມເດີ່ນວັດ, ນັ່ງສະມາທິ ແລະ ເຮັດສວນຄົວຮ່ວມກັນໃນໂຮງຮຽນນຳອີກ. ອົງການຊ່ວຍເຫຼືອເດັກສາກົນ ສືບຕໍ່ຊ່ວຍເຫຼືອລ້າສອງໂຄງການ ສົ່ງເສີມການສຶກສາເດັກກ່ອນໄວຮຽນໃນ ສປປ ລາວ. ເມື່ອວັນທີ 12 ກຸມພາຜ່ານມາ ທີ່ໂຮງແຮມເດີໂຣສ ນະຄອນຫຼວງວຽງຈັນ ໄດ້ມີພິທີລົງນາມບົດບັນທຶກຄວາມເຂົ້າໃຈສອງໂຄງການ ລະຫວ່າງກະຊວງສຶກສາທິການ ແລະ ກິລາ ກັບອົງການຊ່ວຍເຫຼືອເດັກສາກົນ. ໃນນັ້ນປະກອບມີ ໂຄງການປັບປຸງຄຸນນະພາບໂຮງຮຽນໄລຍະ 2 ຢູ່ຫ້າເມືອງໃນສາມແຂວງຄື ເມືອງໂພນໄຊ, ເມືອງວຽງຄຳ ແຂວງຫຼວງພະບາງ, ເມືອງໄຊສະຖານ ແຂວງໄຊຍະບູລີ ແລະ ເມືອງໄຊຈຳພອນ ແຂວງບໍລິຄຳໄຊ, ມູນຄ່າ 856,570 ໂດລາສະຫະລັດ, ໂດຍໃຫ້ກຽດລົງນາມຂອງທ່ານ ມີທອງ ສຸວັນມີໄຊ ຫົວໜ້າກົມອະນຸບານ ແລະ ປະຖົມສຶກສາ ກະຊວງສຶກສາທິການ ແລະ ກິລາ ແລະ ທ່ານ ໂອລິເວຍ ແຟຣນຈີ ຜູ້ອຳນວຍການອົງການຊ່ວຍເຫຼືອເດັກສາກົນ ປະຈຳ ສປປ ລາວ. ສ່ວນໂຄງການທີສອງ ແມ່ນໂຄງການສົ່ງເສີມການເຂົ້າເຖິງການສຶກສາກ່ອນໄວຮຽນ ແລະ ປະຖົມສຶກສາ, ເຊິ່ງໄດ້ຈັດຕັ້ງປະຕິບັດໃນເມືອງນ້ຳບາກ, ເມືອງງອຍ ແລະ ເມືອງໂພນທອງ ແຂວງຫຼວງພະບາງ ເປັນໄລຍະເວລາ 3 ປີ, ມູນຄ່າ 1,461,384 ໂດລາສະຫະລັດ, ພາຍໃຕ້ການສົມທົບທຶນລະຫວ່າງອົງການດູໄບແຄ ແລະ ອົງການຊ່ວຍເຫຼືອເດັກສາກົນ ໃຫ້ກຽດລົງນາມບົດບັນທຶກຄວາມເຂົ້າໃຈເພື່ອຮັບເອົາໂຄງການ ໂດຍທ່ານ ເອິ້ງ ລໍສະຫວັນ ຫົວໜ້າພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ ແລະ ທ່ານ ໂອລິເວຍ ແຟຣນຈີ ຜູ້ອຳນວຍການອົງການຊ່ວຍເຫຼືອເດັກສາກົນປະຈຳ ສປປ ລາວ. ໂດຍມີທ່ານ ວິໄສ ພອນແກ້ວ ຮອງຫົວໜ້າຫ້ອງການກະຊວງສຶກສາທິການ ແລະ ກິລາ, ມີບັນດາທ່ານຫົວໜ້າກົມ, ຮອງກົມທີ່ກ່ຽວຂ້ອງ, ພະນັກງານວິຊາການທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ແນວໃດກໍຕາມ, ການຮ່ວມມືລະຫວ່າງກະຊວງສຶກສາທິການ ແລະ ກິລາ ກັບອົງການຊ່ວຍເຫຼືອເດັກສາກົນ ກໍຄືການຊ່ວຍເຫຼືອໃນຄັ້ງນີ້ ກໍເພື່ອເຮັດໃຫ້ເດັກນ້ອຍທຸກຄົນທີ່ຢູ່ໃນຂອບເຂດໂຄງການໄດ້ຮັບການສຶກສາທີ່ມີຄຸນນະພາບ ແລະ ມີສຸຂະພາບທີ່ດີ, ປົກປ້ອງສິດທິຂອງເຂົາເຈົ້າຢ່າງເປັນທຳ ເພື່ອຫຼຸດຜ່ອນອັດຕາການປະລະການຮຽນ, ພ້ອມທັງໄດ້ຮັບການພັດທະນາທັກສະ ແລະ ຄວາມຮູ້ໃໝ່ໆຕື່ມອີກ. ລັດຖະບານ ບານອອສເຕຣເລຍ ສົ່ງເສີມການປົກປ້ອງເດັກຜ່ານການມີສ່ວນຮ່ວມໃນໂຮງຮຽນຂອງລາວ. ເມື່ອວັນທີ 5 ກຸມພາຜ່ານມາ ທີ່ຮ້ານອາຫານຕຳໜັກລາວ ນະຄອນຫຼວງວຽງຈັນ ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈ ພາຍໃຕ້ໂຄງການສົ່ງເສີມການປົກປ້ອງເດັກ ຜ່ານການມີສ່ວນຮ່ວມໃນໂຮງຮຽນ ລະຫວ່າງພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ ກັບອົງການຊາຍຟັນປະຈຳລາວ ໂດຍຕາງໜ້າໃຫ້ກຽດລົງນາມຂອງທ່ານ ສົມພູ ແກ້ວປັນຍາ ຫົວໜ້າພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ ແລະ ທ່ານນາງ ແກ້ວອຳພອນ ສຸວັນນະພູມ ຮັກສາການຫົວໜ້າອົງການຊາຍຟັນປະຈຳລາວ, ໂດຍມີບັນດາຫົວໜ້າກົມ, ຮອງກົມທີ່ກ່ຽວຂ້ອງ ແລະ ພະນັກງານວິຊາການທັງສອງຝ່າຍເຂົ້າຮ່ວມເປັນສັກຂີພິຍານ. ການຮ່ວມມືໃນຄັ້ງນີ້ກໍເພື່ອສ້າງຄວາມເຂັ້ມແຂງທາງດ້ານການປັບຕົວຂອງເດັກໃນໂຮງຮຽນ ແລະ ສົ່ງເສີມພຶດຕິກຳທາງບວກ ດ້ວຍການເປີດໂອກາດໃຫ້ນັກຮຽນໄດ້ເຂົ້າຮ່ວມໃນວຽກງານຕ່າງໆ ທີ່ນັກຮຽນເປັນຜູ້ນຳພາ, ຊ່ວຍເຫຼືອເຊິ່ງກັນແລະກັນ, ພ້ອມທັງເປັນການປູກຈິດສຳນຶກ, ຊ່ວຍເຫຼືອຜູ້ປົກຄອງ, ຄູ່ຮ່ວມງານ ໃນການແກ້ໄຂບັນຫາສັງຄົມ. ຖືວ່າເປັນບາດກ້າວສຳຄັນໃນການສົ່ງເສີມໄວໜຸ່ມທີ່ມີຄວາມຮູ້, ຄວາມສາມາດ ແລະ ທັດສະນະ ໃນການຮັບມືກັບປາກົດການຫຍໍ້ທໍ້ຕ່າງໆ ທີ່ເກີດຂຶ້ນກັບເດັກນ້ອຍ ແລະ ໄວໜຸ່ມ. ສຳລັບໂຄງການດັ່ງກ່າວ ແມ່ນໄດ້ລົງຈັດຕັ້ງປະຕິບັດຕົວຈິງໃນໂຮງຮຽນເປົ້າໝາຍຫ້າແຫ່ງ ໃນນະຄອນຫຼວງວຽງຈັນ ເປັນໄລຍະເວລາ 2 ປີ, ໂດຍເລີ່ມແຕ່ວັນທີ 30 ທັນວາ 2015 ແລະ ຈະດຳເນີນໄປຈົນເຖິງວັນທີ 31 ທັນວາ 2017 ເຊິ່ງມີງົບປະມານທັງໝົດແມ່ນ 132,240 ໂດລາສະຫະລັດ. ສູນສຶກສານິເທດມັດທະຍົມສຶກສາ ພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ ທົບທວນຄືນການເຄື່ອນໄຫວວຽກງານນິເທດ 2015 ແລະ ວາງທິດທາງແຜນການ 2016 ຂຶ້ນໃນວັນທີ 25 ມັງກອນຜ່ານມາ ທີ່ພະແນກດັ່ງກ່າວ, ໂດຍພາຍໃຕ້ການເປັນປະທານຂອງທ່ານ ສຸດທານີ ໄຊຍະສານ ຮອງຫົວໜ້າພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ, ເຊິ່ງເຂົ້າຮ່ວມມີບັນດາຄະນະນຳສູນນິເທດມັດທະຍົມສຶກສາ, ຜູ້ອຳນວຍການໂຮງຮຽນ, ບັນດາພະນັກງານ, ຄູອາຈານສຶກສານິເທດມັດທະຍົມສຶກສາທົ່ວນະຄອນຫຼວງວຽງຈັນເຂົ້າຮ່ວມ. ທ່ານ ບຸນທ່ຽງ ສານສຸວັນ ຜູ້ອຳນວຍການສູນສຶກສານິເທດມັດທະຍົມສຶກສາ ກ່າວໃຫ້ຮູ້ວ່າ ການລົງນິເທດໃນປີ 2015 ແມ່ນໄດ້ລົງອາທິດລະສອງຄັ້ງ ຄື ວັນອັງຄານ ແລະ ວັນພະຫັດ, ເຊິ່ງແບ່ງເປັນສອງໄລຍະ. ໄລຍະທີ 1 ແຕ່ວັນທີ 12 ກຸມພາ ຫາເດືອນເມສາ 2015. ສຳລັບກິດຈະກຳ ແມ່ນໄດ້ລົງຕິດຕາມການປະເມີນຜົນ, ເຂົ້າຮ່ວມໂມງສອນ, ແຍກເປັນແຕ່ລະວິຊາ, ຖອດຖອນບົດຮຽນ, ແກ້ໄຂຂໍ້ຂ້ອງໃຈ, ແນະນຳນິເທດພາຍໃນໂຮງຮຽນ, ເຊິ່ງໄດ້ລົງຈັດຕັ້ງປະຕິບັດຈຳນວນ 47 ໂຮງຮຽນ, ມີຄູອາຈານເຂົ້າຮ່ວມ 1,025 ຄົນ, ຍິງ 620 ຄົນ. ສ່ວນໄລຍະທີ 2 ແມ່ນເລີ່ມໃນວັນທີ 25 ກັນຍາ 2015 ກ່ອນເປີດສົກຮຽນໃໝ່ 2015-2016 ໂດຍເປີດອົບຮົມໃຫ້ຄູສອນກ່ຽວກັບການນຳໃຊ້ປຶ້ມແບບຮຽນ, ວິທີຈັດການຮຽນການສອນແບບເອົານັກຮຽນເປັນໃຈກາງ ເຂົ້າໃນການແຕ່ງບົດສອນຂັ້ນ ມ.6 ມີຜູ້ເຂົ້າຮ່ວມ 549 ຄົນ, ຍິງ 350 ຄົນ. ນອກນັ້ນຍັງໄດ້ຈັດກອງປະຊຸມຖອດຖອນບົດຮຽນຂັ້ນ ມ.5 ສຳລັບການລົງນິເທດໄລຍະ 2 ນີ້ ມີໂຮງຮຽນ ມສ ແລະ ມ.ປາຍເຂົ້າຮ່ວມທັງໝົດ 57 ແຫ່ງ, ຄູອາຈານເຂົ້າຮ່ວມທັງໝົດ 1,150 ຄົນ, ຍິງ 665 ຄົນ. ແນວໃດກໍຕາມ, ສະເພາະທິດທາງໃນຕໍ່ໜ້າແມ່ນສືບຕໍ່ລົງນິເທດ ໂດຍເລັງໃສ່ການຝຶກອົບຮົມ, ຊອກຫາຂໍ້ມູນຂ່າວສານ, ແກ້ບົດຝຶກຫັດ, ແນະນຳວິທີການສ້າງຂໍ້ສອບແບບປະລະໄນໃຫ້ຄູອາຈານ, ຈັດກອງປະຊຸມອົບຮົມຄູອາຈານຂັ້ນ ມ.7 ກ່ຽວກັບການນຳໃຊ້ປຶ້ມແບບຮຽນ, ຄູ່ມືຄູ ແລະ ວິທີຈັດການຮຽນການສອນແບບຕ່າງໆ. ເປົ້າໝາຍເຂົ້າຮ່ວມມີຄະນະຮັບຜິດຊອບສາມທ່ານ, ຄູສຶກສານິເທດ 24 ທ່ານ, ຍິງຫົກທ່ານ ແລະ ຄະນະອຳນວຍການໂຮງຮຽນຜູ້ຮັບຜິດຊອບວິຊາການໂຮງຮຽນລະໜຶ່ງທ່ານ. ໂຄງການນີ້ຈະໄດ້ເລີ່ມຈັດຕັ້ງປະຕິບັດໃນສອງພາກຮຽນ ແລະ ທ້າຍພາກຮຽນຈະໄດ້ມີການສະຫຼຸບ ແລະ ຕີລາຄາຄືນ. ລັດຖະບານແຫ່ງ ສປປ ລາວ ປະດັບຫຼຽນກາແຮງງານ ແລະ ມອບໃບຍ້ອງຍໍໃຫ້ກົມກອງລວມໝູ່ຄະນະນຳກຳມະການຕັດສິນ ຄູຝຶກນັກກິລາທີມຊາດລາວ ທີ່ສ້າງຜົນງານໃນການເຂົ້າຮ່ວມງານມະຫະກຳກິລາຊີເກມຄັ້ງທີ 28 ທີ່ປະເທດສິງກະໂປເປັນເຈົ້າພາບໃນປີ 2015 ແລະ ກິລາຫາດຊາຍອາຊຽນຄັ້ງທີ 4 ທີ່ແຂວງພູເກັດ ປະເທດໄທ ໃນທ້າຍປີ 2014 ເຊິ່ງໄດ້ສ້າງຊື່ສຽງ ແລະ ກຽດສັກສີໃຫ້ກັບປະເທດຊາດໃນເວທີພາກພື້ນ ແລະ ສາກົນ. ພິທີປະດັບຫຼຽນ ແລະ ມອບໃບຍ້ອງຍໍດັ່ງກ່າວ ໄດ້ຈັດຂຶ້ນເມື່ອວັນທີ 28 ມັງກອນຜ່ານມາ ທີ່ໂຮງແຮມລ້ານຊ້າງ ນະຄອນຫຼວງວຽງຈັນ ໂດຍໃຫ້ກຽດເຂົ້າຮ່ວມ ແລະ ປະດັບຫຼຽນຂອງທ່ານ ບົວລານ ສິລິປັນຍາ ລັດຖະມົນຕີຊ່ວຍວ່າການກະຊວງສຶກສາທິການ ແລະ ກິລາ, ທ່ານ ຊົມພູ ພົງສາ ຜູ້ຊ່ວຍລັດຖະມົນຕີກະຊວງສຶກສາທິການ ແລະ ກິລາ ທັງເປັນຮອງປະທານ ແລະ ເລຂາທິການຄະນະກຳມະການໂອລິມປິກແຫ່ງຊາດລາວ ແລະ ທ່ານ ແສງພອນ ພົນອາມາດ ຫົວໜ້າກົມກິລາລະດັບສູງ ກະຊວງສຶກສາທິການ ແລະ ກິລາ ພ້ອມດ້ວຍບັນດາຫົວໜ້າກົມ, ຮອງກົມທີ່ກ່ຽວຂ້ອງ, ຄູຝຶກ ແລະ ນັກກິລາເຂົ້າຮ່ວມ. ທ່ານ ສິງຄຳ ນາລິນ ຮອງຫົວໜ້າກົມກິລາລະດັບສູງ ກະຊວງສຶກສາທິການ ແລະ ກິລາ ທັງເປັນຫົວໜ້າຄະນະນັກກິລາເຂົ້າຮ່ວມຊີເກມຄັ້ງທີ 28 ກ່າວໃຫ້ຮູ້ວ່າ ການເຂົ້າຮ່ວມງານກິລາຊີເກມຄັ້ງທີ 28 ສປປ ລາວ ສົ່ງຄະນະນຳຄູຝຶກນັກກິລາເຂົ້າຮ່ວມທັງໝົດ 318 ຄົນ, ໃນນັ້ນເປັນຄູຝຶກ 97 ທ່ານ ແລະ ນັກກິລາ 183 ຄົນ ໃນ 20 ປະເພດກິລາ ຄື ເປຕັງ, ເທຄວັນໂດ, ວູຊູ, ຢູໂດ, ກະຕໍ້, ບິນລຽນ, ສະນຸກເກີ, ລົດຖີບ, ຍິງທະນູ, ມວຍສາກົນ, ປັນຈັກສີລັກ, ແລ່ນລານ, ລອຍນ້ຳ, ເຕະບານ, ດອກປີກໄກ່, ເທັນນິດ, ຍິງປືນ, ປິງປອງ, ກອບ, ຣັກບີ້ ແລະ ຟັນດາບ. ໂດຍຕັ້ງເປົ້າຈະສູ້ຊົນຍາດໃຫ້ໄດ້ຢ່າງໜ້ອຍຫ້າຫຼຽນຄຳ, ແຕ່ຜ່ານການແຂ່ງຂັນຕົວຈິງ ຜົນປາກົດວ່າ ທັບນັກກິລາລາວເຮົາຍາດມາໄດ້ພຽງສີ່ຫຼຽນເງິນ, 25 ຫຼຽນທອງ, ລວມ 29 ຫຼຽນ, ຈັດຢູ່ອັນດັບເກົ້າຂອງຕາຕະລາງຈາກ 11 ປະເທດເຂົ້າຮ່ວມແຂ່ງຂັນ. ຕໍ່ກັບຜົນງານດັ່ງກ່າວ, ລັດຖະບານຈຶ່ງປະດັບຫຼຽນກາແຮງງານໃຫ້ກົມກອງລວມໝູ່ຄະນະນຳ, ກຳມະການຕັດສິນ, ຄູຝຶກ ແລະ ນັກກິລາທີມຊາດລາວ ທີ່ມີຜົນງານຄຸນງາມຄວາມດີໃນການຊີ້ນຳນຳພາ ແລະ ຝຶກຊ້ອມນັກກິລາເຂົ້າຮ່ວມງານກິລາຊີເກມຄັ້ງທີ 28 ທີ່ປະເທດສິງກະໂປ. ໃນໂອກາດດຽວກັນ ຍັງໄດ້ປະດັບຫຼຽນໄຊແຮງງານຊັ້ນສອງ ແລະ ຊັ້ນສາມ, ປະດັບຫຼຽນກາແຮງງານ ແລະ ມອບໃບຍ້ອງຍໍຂັ້ນກະຊວງໃຫ້ຜູ້ທີ່ມີຜົນງານດີເດັ່ນໃນການເຂົ້າຮ່ວມການແຂ່ງຂັນກິລາຫາດຊາຍອາຊຽນຄັ້ງທີ 4 ທີ່ແຂວງພູເກັດ ປະເທດໄທ ເມື່ອເດືອນພະຈິກ ປີ 2014 ໂດຍສາມາດຍາດມາໄດ້ສອງຫຼຽນຄຳ, ສອງຫຼຽນເງິນ ແລະ ແປດຫຼຽນທອງ. ນອກນັ້ນ, ໃນພິທີກະຊວງສຶກສາທິການ ແລະ ກິລາ ຍັງໄດ້ຕາງໜ້າໃຫ້ລັດຖະບານມອບໃບຍ້ອງຍໍ ແລະ ປະດັບຫຼຽນໃຫ້ຜູ້ສະໜັບສະໜູນ, ນັ້ນກໍຄືບໍລິສັດເບຍລາວຈຳກັດ ທີ່ອຸປະຖຳ 70 ລ້ານກີບ ແລະ ບໍລິສັດທີວີລາວ ທີ່ທຳການຖ່າຍທອດສົດການແຂ່ງຂັນກິລາຊີເກມຄັ້ງທີ 28. ອາສາສະໝັກເທຄວັນໂດຈາກສາທາລະນະລັດເກົາຫຼີ ຈຳນວນ 11 ຄົນຂອງສະຫະພັນເທຄວັນໂດໂລກ ໄດ້ມາເຄື່ອນໄຫວ ແລະ ປະຕິບັດໜ້າທີ່ຖ່າຍທອດຄວາມສາມາດທາງດ້ານການຕໍ່ສູ້ ແລະ ຟ້ອນປຸມເຊ ໃຫ້ນັກກິລາລາວ ກໍຄືນັກຮຽນສີ່ແຂວງພາກໃຕ້ຂອງລາວ. ຫຼັງຈາກທີ່ອາສາສະໝັກເທຄວັນໂດຈາກສາທາລະນະລັດເກົາຫຼີ ຈຳນວນ 11 ຄົນ ແລະ ຄະນະນຳໜຶ່ງທ່ານ ໄດ້ເດີນທາງມາເຖິງນະຄອນຫຼວງວຽງຈັນ ເມື່ອວັນທີ 1 ກຸມພາຜ່ານມາ, ທ່ານ ຈັນທະວົງ ປັນຍາສິລິ ເລຂາທິການສະຫະພັນເທຄວັນໂດແຫ່ງຊາດລາວ ກໍໄດ້ນຳພາອາສາສະໝັກດັ່ງກ່າວເຂົ້າພົບປະຢ້ຽມຢາມທ່ານ ແສງພອນ ພົນອາມາດ ຫົວໜ້າກົມກິລາລະດັບສູງ ກະຊວງສຶກສາທິການ ແລະ ກິລາ ເພື່ອແຈ້ງເຈດຈຳນົງໃນການມາເຄື່ອນໄຫວເຮັດວຽກຢູ່ ສປປ ລາວ ກໍຄືການມາປະຕິບັດໜ້າທີ່ຖ່າຍທອດຄວາມສາມາດໃນການຫຼິ້ນກິລາເທຄວັນໂດຢູ່ສີ່ແຂວງຂອງ ສປປ ລາວ ຄື ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ຈຳປາສັກ ລະຫວ່າງວັນທີ 1 ຫາວັນທີ 8 ກຸມພາ 2016 ເພື່ອເສີມຂະຫຍາຍກິລາດັ່ງກ່າວໃຫ້ນັບມື້ນັບກວ້າງຂວາງຂຶ້ນເລື້ອຍໆໃນທົ່ວໂລກ. ທີ່ເຮົາຈະໄດ້ເຫັນກໍຈະແມ່ນເປັນການສະແດງທີ່ພວກເຂົາເຈົ້າໄດ້ກະກຽມກັນມາຊ້ອມຫັ້ນເນາະ ຖືວ່າເປັນເທັກນິກເນາະ ເທັກນິກທີ່ວ່າສູງເນາະ ແລ້ວເດັກນ້ອຍເຮົາກໍຈະໄດ້ປະສົບການໃນການຕ່າງໆ ພວກປະເພດຕໍ່ສູ້ ການເທຄວັນໂດແດນ ເປັນການເຕະໃນທ່າຕ່າງໆ ຈັ່ງຊີ້ ທັງໝົດເກືອບໜຶ່ງອາທິດ. ລະຫວ່າງ ລະຫວ່າງວັນທີ 2 ຫາວັນທີ 8 ເນາະ. ສະຫະພັນບານເຕະແຫ່ງຊາດລາວ ແລະ ຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ນະຄອນຫຼວງວຽງຈັນ ຮ່ວມກັນຈັດການແຂ່ງຂັນເຕະບານແປດຄົນ ຮຸ່ນເຍົາວະຊົນອາຍຸບໍ່ເກີນ 13 ປີ ແລະ 15 ປີ ທົ່ວເມືອງ ເພື່ອສ້າງຂະບວນການຊົມເຊີຍວັນສຳຄັນຕ່າງໆຂອງຊາດ, ເວົ້າລວມ ເວົ້າສະເພາະແມ່ນຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ພ້ອມທັງສ້າງໂອກາດໃຫ້ນັກຮຽນໄດ້ຫຼິ້ນກິລາເພື່ອພັດທະນາຕົນເອງກາຍເປັນນັກກິລາທີ່ມີຄວາມສາມາດ ແລະ ຕ້ານປາກົດການຫຍໍ້ທໍ້ຕ່າງໆ ເປັນຕົ້ນແມ່ນບັນຫາຢາເສບຕິດທີ່ເກີດຂຶ້ນໃນສັງຄົມ ກໍຄືພາຍໃນໂຮງຮຽນ. ສຳລັບການແຂ່ງຂັນແມ່ນໄດ້ດຳເນີນກັນໃນວັນທີ 3 ຫາ 4 ກຸມພາຜ່ານມາ ທີ່ສະໜາມກິລາເຕະບານຫຍ້າທຽມບານລາວ ບ້ານດອນກອຍ ເມືອງສີສັດຕະນາກ ໂດຍມີນັກກິລາເຕະບານຈາກບັນດາໂຮງຮຽນມັດທະຍົມອ້ອມຂ້າງເມືອງດັ່ງກ່າວ ທັງພາກລັດ ແລະ ເອກະຊົນ ເຂົ້າຮ່ວມແຂ່ງຂັນທັງໝົດ 12 ແຫ່ງ ປະກອບມີ ມສ ໄຊມຸງຄຸນ, ມສ ນິລະດາ, ມ ຕົ້ນ ສີສັດຕະນາກ, ໂຮງຮຽນກຽດຕິສັກນານາຊາດ, ມ ຕົ້ນ ສວນມອນ, ມ ມສ ພັນໝັ້ນ, ມສ ສະຖາພອນ, ມ ຕົ້ນ ທາດຂາວ, ມສ ແສງສະໄໝ, ມສ ແສງດາລາ, ມ ຕົ້ນ ຈອມເພັດ ແລະ ມສ ເພຍວັດ. ສຳລັບຮຸ່ນອາຍຸບໍ່ເກີນ 13 ປີ ມີ 10 ທີມ ແລະ ຮຸ່ນອາຍຸບໍ່ເກີນ 15 ປີ ກໍມີ 10 ທີມເຊັ່ນດຽວກັນ. ໂດຍທັງສອງຮຸ່ນແມ່ນໄດ້ມີການຈັບສະຫຼາກປະກົບຄູ່ແຂ່ງຂັນ, ທີມໃດເສຍແມ່ນຕົກຮອບເລີຍ. ຜ່ານການແຂ່ງຂັນປາກົດວ່າຮຸ່ນອາຍຸບໍ່ເກີນ 13 ປີ ແຊ້ມຕົກເປັນຂອງທີມໂຮງຮຽນກຽດຕິສັກນານາຊາດ ທີ່ເອົາຊະນະໂຮງຮຽນແສງສະໄໝ ຫວຸດຫວິດ 3 ຕໍ່ 2. ສ່ວນຮຸ່ນອາຍຸບໍ່ເກີນ 15 ປີ ແຊ້ມຕົກເປັນຂອງໂຮງຮຽນ ມສ ເພຍວັດ ທີ່ເອົາຊະນະໂຮງຮຽນກຽດຕິສັກນານາຊາດໄປແບບຂາດຮອຍ 6 ຕໍ່ 1 ປະຕູ, ໂດຍໃຫ້ກຽດເຂົ້າຮ່ວມ ແລະ ມອບລາງວັນຂອງທ່ານ ກອງແກ້ວ ແຮ່ງດາວົງໄຊ ຫົວໜ້າຂະແໜງກິລາລະດັບສູງ ພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ແລະ ທ່ານ ຄຳພຸດ ໄຊຍະເພັດ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ແລະ ທ່ານ ວິຊຽນ ໂລໄຊວັນ ຫົວໜ້າໜ່ວຍງານກິລາກາຍະກຳ ຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ, ມີບັນດາຄະນະອຳນວຍການ, ຄູຝຶກ ແລະ ນັກກິລາເຂົ້າຮ່ວມ. ໃນລະຫວ່າງວັນທີ 25 ຫາ 29 ມັງກອນຜ່ານມາ, ໂຮງຮຽນພອນສະຫວັນກິລາກາຍະກຳ ກົມກິລາລະດັບສູງ ກະຊວງສຶກສາທິການ ແລະ ກິລາ ໄດ້ຈັດການແຂ່ງຂັນກິລາປະຈຳສົກຮຽນ 2015-2016 ໂດຍທຳການແຂ່ງຂັນທັງໝົດສີ່ປະເພດກິລາ ຄື ບານສົ່ງ, ດຶງເຊືອກ, ແລ່ນສິບຂາ ແລະ ເຕະບານຍິງຊາຍ ເພື່ອສົ່ງເສີມນັກກິລາຜູ້ທີ່ມີພອນສະຫວັນໄດ້ພັດທະນາຕົນເອງ ກ້າວສູ່ນັກກິລາທີມຊາດໃນອະນາຄົດ, ພ້ອມທັງເປັນການຈັດຕັ້ງການຮຽນການສອນໃຫ້ໄປຕາມຫ້າຫຼັກມູນຂອງການສຶກສາທີ່ກະຊວງສຶກສາທິການ ແລະ ກິລາວາງອອກໃຫ້ປາກົດຜົນເປັນຈິງ. ນອກນັ້ນຍັງເປັນການສ້າງຄວາມສະມານະສັນສາມັກຄີລະຫວ່າງພະນັກງານ, ຄູອາຈານ ແລະ ນັກຮຽນດ້ວຍກັນ ໃຫ້ມີຄວາມແໜ້ນແຟ້ນຍິ່ງໆຂຶ້ນ. ຜ່ານການແຂ່ງຂັນປາກົດວ່າ ນັກກິລາຫ້ອງ ມ.6 ຄວ້າຂັນຊະນະເລີດຄະແນນລວມໄປຄອງ ຫຼັງຄວ້າຂັນຊະນະເລີດໃນປະເພດບານສົ່ງຊາຍ, ດຶງເຊືອກ, ແລ່ນສິບຂາ ແລະ ເຕະບານຍິງ, ເຊິ່ງໃຫ້ກຽດເຂົ້າຮ່ວມພິທີປິດ ແລະ ມອບລາງວັນໃຫ້ແກ່ນັກກິລາ ໂດຍທ່ານ ສິງຄຳ ນາລິນ ຮອງຫົວໜ້າກົມກິລາລະດັບສູງ ກະຊວງສຶກສາທິການ ແລະ ກິລາ, ທ່ານນາງ ເກດສຸດາ ເລັງສະຫວັດ ຜູ້ອຳນວຍການໂຮງຮຽນພອນສະຫວັນກິລາກາຍະກຳ. ເຈົ້າ ແລະ ນັ້ນກໍແມ່ນການຮວບຮວມຂ່າວຄາວການເຄື່ອນໄຫວໃນແວດວົງການສຶກສາ ແລະ ກິລາ ໃນໜຶ່ງອາທິດທີ່ຜ່ານມາ ມາຕ້ອນມາຝາກທ່ານຜູ້ຊົມໃນອາທິດນີ້ເນາະ. ແລະ ໃນຕອນນີ້ເຮົາເຂົ້າມາສູ່ໄລຍະທີສອງຂອງເຮົາກັນເລີຍ, ນັ້ນກໍຄືໄລຍະສຶກສາຄາໃຈ, ຊຶ່ງໃນອາທິດນີ້ພວກເຮົາຈະພາທ່ານຜູ້ຊົມໄປໄຂຂ້ອງໃຈໃນບັນຫາໃດ ແລະ ທີ່ສຳຄັນ ໃຜຈະມາໄຂຂ້ອງໃຈໃນລາຍການຂອງພວກເຮົາ. ເຮົາໄປຕິດຕາມຮັບຊົມພ້ອມໆກັນເລີຍ. ສະບາຍດີທ່ານຜູ້ຊົມ, ມາພົບກັບຂ້າພະເຈົ້າອີກເຊັ່ນເຄີຍໃນໄລຍະສຶກສາຄາໃຈ ແລະ ໃນມື້ນີ້ຂ້າພະເຈົ້າໄດ້ພາທ່ານຜູ້ຊົມມາທີ່ໂຮງຮຽນພອນສະຫວັນກິລາກາຍະກຳ ທີ່ບ້ານສີເກີດ ເມືອງນາຊາຍທອງນີ້ເນາະ. ທ່ານຜູ້ຊົມອາດຈະແປກຫູແປກຕາ ເພາະວ່າມື້ນີ້ຂ້າພະເຈົ້າໄດ້ພາທ່ານຜູ້ຊົມມາໄຂຂໍ້ຂ້ອງໃຈວ່າໂຮງຮຽນພອນສະຫວັນກິລາກາຍະກຳນີ້ ເພິ່ນໄດ້ສ້າງຕັ້ງຂຶ້ນໄດ້ແນວໃດ ແລະ ປັດຈຸບັນນີ້ເພິ່ນກຳລັງມີລະບົບການຮຽນການສອນທີ່ແນວໃດ ແລະ ແຕກຕ່າງຈາກໂຮງຮຽນສາມັນຄືແນວໃດ. ແລະ ໃນມື້ນີ້ທາງລາຍການຂອງພວກເຮົາກໍຖືເປັນກຽດຮຽນເຊີນທ່ານອາຈານ ເກດສຸດາ ເລັງສະຫວັດ ເຊິ່ງເພິ່ນເປັນຜູ້ອຳນວຍການໂຮງຮຽນພອນສະຫວັນກິລາກາຍະກຳ ກະຊວງສຶກສາທິການ ແລະ ກິລາຂອງພວກເຮົາ ກໍໄດ້ມາໄຂຂ້ອງໃຈໃນລາຍການຂອງພວກເຮົາໃນມື້ນີ້. ເຈົ້າ ສະບາຍດີອາຈານ. ເຈົ້າ ອາຈານ ກ່ອນອື່ນຢາກຖາມອາຈານວ່າໂຮງຮຽນຂອງພວກເຮົານີ້ສ້າງຕັ້ງມາດົນແລ້ວບໍ່ອາຈານ? ເຈົ້າ ໂຮງຮຽນຂອງພວກເຮົານີ້ກະສ້າງຕັ້ງມາບໍ່ດົນເນາະ ເຮົາກະໄດ້ເປີດການຮຽນການສອນມາໜຶ່ງສົກຮຽນແລ້ວ. ເຈົ້າ ເນາະ ຖືວ່າຫາກໍເປີດຫວ່າງສົກຮຽນຫວ່າງຢ່ານີ້ເນາະອາຈານເນາະ. ເຈົ້າ ເປັນ 2013 ຫາ 2014. ເຈົ້າ ແລ້ວກໍ ເຈົ້າ ເລີ່ມເປີດ 2014 ຫຼື 2015. ໂອ້ ແມ່ນ ເຈົ້າ ອາຈານ. ເຈົ້າ ປັດຈຸບັນນີ້ມີນັກຮຽນຫຼາຍປານໃດອາຈານ? ປັດຈຸບັນມີນັກຮຽນຢູ່ປະມານ 120 ຄົນ. ໂອ້ ເຈົ້າ 120 ຄົນ. ເຈົ້າ. ເຈົ້າ ມາຈາກພາກສ່ວນໃດແດ່ບັນດານັກຮຽນ? ບັນດານັກຮຽນພວກເຮົາແມ່ນມາຈາກອັນເປົ້າໝາຍເນາະ ແຂວງເປົ້າໝາຍ ຫຼືວ່ານັກກິລາທີ່ວ່າຜ່ານທາງສະຫະພັນເນາະ ທີ່ວ່າສົ່ງເຂົ້າມາ. ເຈົ້າ. ເຈົ້າ. ໄດ້ຂຶ້ນຊື່ວ່າໂຮງຮຽນພອນສະຫວັນກິລາກາຍະກຳນີ້ ສະແດງວ່າແຕ່ລະຄົນທີ່ມາຮຽນຢູ່ນີ້ແມ່ນຕ້ອງລະດັບສີມືທັງນັ້ນບໍ່ອາຈານ? ກະອັນນ່າ ຈຳນວນໜຶ່ງກໍແມ່ນລະດັບສີມືແທ້ໆເນາະ. ເຈົ້າ. ແລະ ຈຳນວນໜຶ່ງກໍແມ່ນນັກຮຽນພອນສະຫວັນທີ່ວ່າມີໃຈມັກທາງດ້ານກິລາ. ເຈົ້າ. ເນາະ. ຖືວ່າ ເຈົ້າ ຜ່ານການຄັດເລືອກມານີ້ແມ່ນອັນທາງເຮົາບໍ່ອາຈານເປັນຜູ້ຄັດເລືອກ ຫຼືວ່າທາງອັນເພິ່ນຄັດເລືອກມາແລ້ວຈັ່ງມາຮຽນຢູ່ນີ້? ຜ່ານການຄັດເລືອກຂອງໂຮງຮຽນພອນສະຫວັນພວກເຮົາ ແມ່ນພວກເຮົາກໍໄດ້ລົງໄປບັນດາແຂວງເປົ້າໝາຍທີ່ວ່າມີກິລາສືບທອດເນາະ ລຸ້ນທີມຊາດເນາະ ເຈົ້າ ເປັນຕົ້ນແມ່ນເຈັດແຂວງເນາະ ເຈັດແຂວງຢູ່ໃນທົ່ວຂອບເຂດ ເຈົ້າ ທົ່ວປະເທດເຮົາເນາະ ແລະແມ່ນມີທັງພາກເໜືອ ພາກກາງ ແລະກະພາກໃຕ້ ເຈົ້າ ອາຈານ ເນາະ ແລະກະທາງພາກເໜືອຫັ້ນແມ່ນເຮົາຈະເລັງໃສ່ທາງຊຽງຂວາງ ຫຼວງພະບາງເນາະ ເປັນຕົ້ນ. ພາກໃຕ້ກະແມ່ນຈຳປາສັກເນາະ ຈຳປາສັກ ສະຫວັນນະເຂດ ບໍລິຄຳໄຊ ກະລົງມາທາງພາກກາງ ແລະກະນະຄອນຫຼວງ ແຂວງວຽງຈັນເນາະ. ເຈົ້າ ອາຈານ ປັດຈຸບັນນີ້ແມ່ນນັກຮຽນທີ່ມາຈາກແຂວງໃດຫຼາຍກວ່າໝູ່ອາຈານ? ປັດຈຸບັນແມ່ນນະຄອນຫຼວງ ແລ້ວກໍສະຫວັນນະເຂດ. ໂອ້ ເຈົ້າ ເຈົ້າ ຈະຫຼາຍ. ເວົ້າເລື່ອງລະບົບການຮຽນການສອນຂອງໂຮງຮຽນຂອງພວກເຮົານີ້ແມ່ນເປັນແນວໃດອາຈານ? ພວກເຮົາໄດ້ສອນຈາກ ໂດຍ ເຈົ້າ ສອນຈາກປະເພດກິລາອາຈານ? ເຈົ້າ ອັນນະ ການຮຽນການສອນຂອງພວກເຮົານີ້ເນາະ ແມ່ນໄດ້ຈັດການຮຽນການສອນສາມັນລະແມ່ນ 60 ເປີເຊັນເນາະ ເຈົ້າ ສ່ວນກິລາ 40 ເປີເຊັນ ແລະ ຢູ່ໃນປະເພດກິລາແມ່ນພວກເຮົາປະກອບດ້ວຍແປດປະເພດກິລາ ເຈົ້າ ເນາະ. ອັນທີໜຶ່ງແມ່ນກິລາເທຄວັນໂດເນາະ ກາຣາເຕໂດ ແລ້ວກະຢູໂດ ແລ້ວກະວູຊູ ມວຍປ້ຳ ມວຍສາກົນ ແລ່ນລານ ແລ້ວກະຍິງທະນູເນາະ ເປັນຕົ້ນ ແມ່ນແປດປະເພດກິລານີ້ ເຈົ້າ ແລະແມ່ນພວກເຮົາຈະມີການສິດສອນທັງສາມັນ ແລະແມ່ນຕອນເຊົ້າ ເຈົ້າ ເນາະ ຈະແມ່ນຮຽນສາຍສາມັນ ສ່ວນພາກແລງລະຈະແມ່ນຮຽນກິລາ ກ່ອນຈະຮຽນກິລາລະແມ່ນຕອນເຊົ້າເນາະ ທຸກໆເຊົ້າເພິ່ນ ພວກເຮົາກໍຕ້ອງໄດ້ມີການຝຶກຊ້ອມ ເຈົ້າ ເນາະ ຈະແມ່ນເລີ່ມ 6 ໂມງຫາ 7 ໂມງ ລະມີການຝຶກຊ້ອມ ເຈົ້າ ເຮົາຈະເປັນໂຮງຮຽນກິນນອນເນາະ ແລະຈະມີການລ້ຽງອາຫານແມ່ນສາມຄາບເນາະ ເຈົ້າ ແມ່ນຕອນແລງຫຼັງຈາກຝຶກຊ້ອມແລ້ວ ແລະແມ່ນຈະມີຕອນຝຶກຊ້ອມພາກຄ່ຳອີກເນາະ ເຈົ້າ ຈະແມ່ນການຝຶກຊ້ອມຈະແບ່ງເປັນສາມພາກ. ເຈົ້າ ຖືວ່າ ເຈົ້າ ຄ່າຮຽນ ຄ່າກິນ ຄ່າຢູ່ນີ້ແມ່ນຖືວ່າບໍ່ໄດ້ເສຍເນາະອາຈານເນາະ ເຈົ້າ ທາງໂຮງຮຽນຂອງເຮົາຈະເປັນຜູ້ຮັບຜິດຊອບ. ເຈົ້າ ເຈົ້າ ອໍ ເຈົ້າ ອາຈານ ແລ້ວສຳລັບນັກຮຽນນອກເດອາຈານ ທີ່ວ່າເປັນນັກຮຽນສາມັນບໍ່ ຫຼືວ່າເປັນຜູ້ທີ່ສົນໃຈຢາກຈະເຂົ້າມາຮຽນຈັ່ງຊີ້ນີ້ອາຈານ ພວກເຮົາກໍໄດ້ເປີດຮັບບໍ່ໂຕນີ້? ເຈົ້າ ຄືການອີງໃສ່ຜົນການປະຊຸມຂອງຄະນະບໍລິຫານໂຮງຮຽນເຮົາແດ່ ແລ້ວກະຕາມທິດຊີ້ນຳຂອງທາງກົມກິລາລະດັບສູງເນາະ ຄືພວກເຮົາກໍໄດ້ຕົກລົງກັນວ່າໃນປີນີ້ແມ່ນພວກເຮົາສາມາດຮັບເອົານັກກິລາທີ່ວ່າ ນັກຮຽນເນາະ ທີ່ວ່າ ເຈົ້າ ມີພອນສະຫວັນທາງດ້ານກິລາ ໂດຍທີ່ວ່າບໍ່ໄດ້ຜ່ານການຄັດເລືອກ ຫຼືວ່າບໍ່ໄດ້ຜ່ານສະຫະພັນຫັ້ນ ເຂົ້າມາຮຽນໄດ້ດ້ວຍທຶນຕົນເອງ ເຈົ້າ ເນາະ ແມ່ນໃຊ້ທຶນຕົນເອງທັງໝົດ ເຈົ້າ ອັນນັ້ນເນາະ ກະຖືວ່າພວກເຮົາກໍບໍ່ໄດ້ຄິດໄລ່ແພງ ອໍ ຫັ້ນນະ ຖືວ່າເພິ່ນຄິດໄລ່ ເຈົ້າ ເປັນການສະໜັບສະໜູນ ເຈົ້າ ຫັ້ນນະ. ສະແດງວ່າໂຮງຮຽນຂອງເຮົານີ້ກໍເປັນໂຮງຮຽນສາມັນ ສາມັນທົ່ວໄປເນາະອາຈານເນາະ ເຈົ້າ ພຽງແຕ່ວ່າເພິ່ນຈະເນັ້ນກິລາ 40 ເປີເຊັນ ແລ້ວກະຮຽນ ສາມັນ ໂດຍ ຮຽນສາມັນ 60 ເປີເຊັນ ເຈົ້າ ແລ້ວຫຼັງຈາກຈົບໄປກໍສະແດງວ່າຈົບສາມັນ ຈົບໂຮງຮຽນສາມັນມັດທະຍົມ ມ.7 ຄືກັນ ອໍ ມັດທະຍົມ ເຈົ້າ ສຶກສາສົມບູນຄືກັນເນາະອາຈານເນາະ ເຈົ້າ ແລະ ຫຼັງຈາກທີ່ວ່າຈົບໄປແລ້ວຊີ້ອາຈານ ທາງໂຮງຮຽນຂອງພວກເຮົານີ້ໄດ້ມີນະໂຍບາຍໃຫ້ເຂົາເຈົ້າໄປຮຽນຕໍ່ຄືແນວໃດອາຈານ? ເຈົ້າ ຕາມນະໂຍບາຍເນາະ ຕາມທິດຊີ້ນຳຂອງທາງກະຊວງສຶກສາທິການເນາະ ເພິ່ນກະໄດ້ອະນຸມັດ ແລ້ວກະພວກເຮົາກະໄດ້ລົງເຜີຍແຜ່ນຳແຕ່ລະແຂວງ ທີ່ວ່າພວກເຮົາໄດ້ລົງໄປຄັດເລືອກບັນດາແຂວງເປົ້າໝາຍເນາະ ພວກເຮົາກະໄດ້ເນັ້ນວ່າ ຖ້ານັກຮຽນທີ່ວ່າຮຽນຈົບພວກເຮົານີ້ເນາະ ຈະມີຈຳນວນໜຶ່ງເນາະ ທີ່ວ່າເປັນນັກກິລາທີ່ດີເດັ່ນ ເຈົ້າ ເນາະ ທີ່ວ່າຮຽນດີເດັ່ນ ແມ່ນເພິ່ນຈະສົ່ງຮຽນຕ່າງປະເທດເນາະ ດ້ວຍທຶນຂອງພາກລັດຂອງພວກເຮົາ ແລະກະຈຳນວນໜຶ່ງເນາະ ແມ່ນຈະໄດ້ເຂົ້າ ມຊ ມຊ ຈະແມ່ນ ຈະມີຄະນະພາກວິຊາ ເຈົ້າ ເພິ່ນຈະໃສ່ພາກວິຊາກິລາກາຍະກຳນີ້ເນາະ ເປັນຄະນະໃໝ່ທີ່ວ່າຈະຕັ້ງຂຶ້ນຮັບຮອງໃຫ້ກັບໂຮງຮຽນພອນສະຫວັນຂອງພວກເຮົານີ້ ແຕ່ວ່າ ອັນນະ ມີອີກທິດທາງໜຶ່ງທີ່ວ່າພວກເຮົາໄດ້ຂໍການຊີ້ນຳ ແລ້ວກະໄດ້ຂໍອະນຸມັດໃນການນັ້ນ ມີແນວຄວາມຄິດສ້າງຕັ້ງເປັນວິທະຍາໄລ ໃນວິທະຍາໄລກິລາກາຍະກຳເນາະ ທີ່ວ່າທີ່ຈະຮອງຮັບເອົານັກກິລາທີ່ວ່າຈະຮຽນຈົບ ມ.7 ໃນສົກປີ 2015-16 ຫັ້ນເນາະ ແລະແມ່ນພວກນີ້ຈະຈົບມາຈະແມ່ນໄດ້ເຂົ້າຕົວວິທະຍາໄລນີ້ເລີຍເນາະ ແລ້ວກະຈຳນວນໜຶ່ງກໍຈະແມ່ນສາມາດອອກໄປຫາອາຊີບດ້ວຍຕົວເອງເນາະ ເຈົ້າ ຕາມທີ່ວ່າຕົວເອງມັກ ໄປຮຽນດ້ວຍຕົວເອງໄດ້ ເຈົ້າ ເພາະວ່າກໍຈົບມັດທະຍົມຕອນປາຍຄືກັນ. ເຈົ້າ ອາຈານ ແລ້ວຜ່ານມານີ້ພວກເຮົາມີຂໍ້ຫຍຸ້ງຍາກແນວໃດບໍ່? ເປັນຕົ້ນກໍແມ່ນເລື່ອງ ຄູຝຶກຊີ້ນະອາຈານ ພວກເຮົາຕ້ອງໄດ້ຂັດ ຕ້ອງໄດ້ເນັ້ນບໍ່ວ່າຕ້ອງແບບວຸດທິຕ້ອງສູງອີ່ຫຼີ ຕ້ອງມີຄວາມຊຳນິຊຳນານອີ່ຫຼີຈັ່ງຊີ້ອາຈານ? ໂດຍເນາະ ທາງດ້ານຄູຝຶກພວກເຮົານີ້ ປັດຈຸບັນເນາະ ພວກເຮົາກະໄດ້ອີງໃສ່ການຄັດເລືອກມາຈາກທາງກົມກິລາລະດັບສູງເນາະ ທີ່ວ່າມາເປັນຄູຝຶກຢູ່ໃນໂຮງຮຽນພວກເຮົານີ້ເນາະ ເປັນຕົ້ນແມ່ນຄູຝຶກທີ່ຕ້ອງໄດ້ຜ່ານການຮຽນທາງວິຊາຊີບທາງດ້ານກິລາເນາະ ເຈົ້າ ສ່ວນຫຼາຍກະແມ່ນຈົບມາທາງຄິວບາບໍ ຫວຽດນາມບໍຊີ້ເນາະ ເຈົ້າ ທີ່ວ່ານະ ຈົບທາງດ້ານສາຍກິລາມາແທ້ເນາະ ແລ້ວກະເປັນ ເຈົ້າ ແລ້ວກະເປັນນັກກິລາຫຼຽນຄຳເນາະ ຫຼືວ່ານັກກິລາ ເປັນນັກກິລາ ເຈົ້າ ທີ່ມີປະສົບການສູງມາກ່ອນເນາະອາຈານເນາະ ເຈົ້າ ມີປະສົບການ ເຈົ້າ ເນາະ ທີ່ວ່າເພິ່ນຄັດເລືອກມາເປັນຄູຝຶກຢູ່ໃນໂຮງຮຽນເຮົານີ້ເນາະ ເຈົ້າ ແຕ່ວ່າຂໍ້ຫຍຸ້ງຍາກກໍຄືວ່າ ຄູຝຶກຢູ່ໃນໂຮງຮຽນພວກເຮົານີ້ ເວົ້າລວມແມ່ນເວົ້າສະເພາະຄູຝຶກເນາະ ແລ້ວເວົ້າລວມໂຮງຮຽນເຮົາເປັນໂຮງຮຽນແຫ່ງທຳອິດເນາະ ຂອງປະເທດລາວຫັ້ນນະ ແລະ ທັງຜູ້ບໍລິຫານ ຫຼືວ່າຄູອາຈານ ແລະ ຄູຝຶກທັງໝົດນີ້ກໍແມ່ນບໍ່ມີປະສົບການເນາະ ອັນນີ້ມັນເປັນຂໍ້ຫຍຸ້ງຍາກເນາະ ຖືວ່າພວກເຮົາກໍເຮັດໄປໂດຍການແລກປ່ຽນ ຫຼືວ່າໂດຍການເບິ່ງອ້ອມໆຂ້າງຂອງປະເທດເຮົາ ເຈົ້າ. ເຈົ້າ ທ່ານຜູ້ຊົມ ແລະ ນັ້ນເຮົາກໍໄດ້ຮູ້ກັນໄປແລ້ວເນາະ ເຖິງລະບົບການຮຽນການສອນຂອງໂຮງຮຽນພອນສະຫວັນກິລາກາຍະກຳ ກະຊວງສຶກສາທິການ ແລະ ກິລາຂອງພວກເຮົານີ້ແຫຼະເນາະ. ເຊິ່ງວ່າໃນອາທິດນີ້ ໃນໄລຍະສຶກສາຄ່າໃຈຂອງພວກເຮົາ ເວລາກໍໃກ້ຈະໝົດລົງແລ້ວ ແລະ ໃນອາທິດໜ້າພວກເຮົາຈະມາຕິດຕາມຊົມກັນຕໍ່ເນາະ ວ່າສຳລັບຜົນງານໃນໄລຍະຜ່ານມາ ແລະ ແຜນພັດທະນາໃນຕໍ່ໜ້າຂອງໂຮງຮຽນ ເພິ່ນຈະມີຄືແນວໃດ. ແລະ ສຳລັບອາທິດນີ້ກໍຕ້ອງຂໍຂອບໃຈນຳອາຈານ ເກດສຸດາ ເລັ່ງສະຫວັດ ຜູ້ອຳນວຍການໂຮງຮຽນພອນສະຫວັນກິລາກາຍະກຳ ເຊິ່ງມື້ນີ້ເພິ່ນກໍໄດ້ມາໄຂຂ້ອງໃຈໃນລາຍການຂອງເຮົາ. ເຈົ້າ ຂອບໃຈຫຼາຍອາຈານ. ແຕ່ທ່ານຜູ້ຊົມຢ່າຟ້າວປ່ຽນຊ່ອງໄປໃສເດີ້ ເພາະວ່າທາງລາຍການຂອງເຮົາຍັງມີອີກໄລຍະໜຶ່ງ ນັ້ນກໍຄືໄລຍະກິລາສາທິດ ເຊິ່ງໃນອາທິດນີ້ພວກເຮົາຈະພາທ່ານຜູ້ຊົມໄປສາທິດກິລາປະເພດໃດ ແລະ ຈະມີເທັກນິກວິທີການຫຼິ້ນຄືແນວໃດນັ້ນ ແລ້ວເຮົາຄ່ອຍມາພົບກັນໃນໄລຍະຕໍ່ໄປ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ມາພົບກັບຂ້າພະເຈົ້າ ອຸດົມ ສິງດາລາ ໃນໄລຍະກິລາສາທິດເນາະ ແລະ ມື້ນີ້ພວກເຮົາຈະມາສາທິດ ຈະມາສະແດງໃຫ້ຜູ້ຊົມເບິ່ງວ່າ ປຸມເຊມັນແມ່ນຫຍັງເນາະ, ຄວາມໝາຍຂອງປຸມເຊຢູ່ໃນມວຍເຕກວັນໂດເນາະ. ເຈົ້າ. ເຈົ້າ ສະບາຍດີ ສະບາຍດີ. ຂ້າພະເຈົ້າຂໍແນະນຳເລື່ອງກິລາປຸມເຊເນາະ, ເທກວັນໂດເນາະ. ເທກວັນໂດນີ້ຈະແບ່ງອອກເປັນສອງປະເພດ ຄື ໜຶ່ງ ປະເພດຕໍ່ສູ້ ແລະ ປະເພດຟ້ອນ ກໍຄືປຸມເຊເນາະ. ສ່ວນປຸມເຊນີ້ຈະເປັນພື້ນຖານເນາະ, ພື້ນຖານຫຼັກໆຂອງການຫຼິ້ນກິລາເທກວັນໂດເລີຍ, ເພາະມັນຈະເປັນພື້ນຖານໃນການສອນຮຽນເລີ່ມຕົ້ນທຳອິດ ແມ່ນຄືການທ່າຢືນ, ທ່ານັ່ງ, ທ່າຕີ ແລ້ວກະທ່າຮັບບຸກໂຈມຕີຕ່າງໆ ມັນຈະມາຈາກພື້ນຖານຂອງປຸມເຊໝົດ. ແລະ ປຸມເຊນີ້ຈະເປັນໂຕທີ່ວ່າສອບເສັງຍົກລະດັບສາຍຕ່າງໆ ຊິເປັນສາຍສີເຫຼືອງ ຫາຈົນຮອດສາຍດຳ ແມ່ນຈະລ້ວນແຕ່ເບສິກຕ່າງໆ ມາຈາກປຸມເຊໝົດທຸກຢ່າງ. ເຈົ້າ. ເຈົ້າ. ແລະ ມື້ນີ້ເຮົາຈະສາທິດໂຕໃດກ່ອນ ໃຫ້ທ່ານຜູ້ຊົມທາງບ້ານ? ສຳລັບມື້ນີ້ເນາະ ຂ້າພະເຈົ້າຈະສາທິດໃຫ້ນັກກິລາສາທິດໃຫ້ໂຕປຸມເຊ ຄືປຸມເຊສາມ. ປຸມເຊນີ້ຈະແບ່ງອອກເປັນສອງຢ່າງ ຄືປຸມເຊຢູ່ໃນລະດັບສາຍສີເນາະ, ຈາກປຸມເຊໜຶ່ງຈົນຮອດປຸມເຊແປດເນາະ. ສ່ວນລະດັບສາຍດຳຂຶ້ນໄປກໍຈະມີອີກເບື້ອງໜຶ່ງຕ່າງຫາກ ອີກຫ້າປຸມເຊ. ອັນໂຕນີ້ມັນເອີ້ນວ່າອີ່ຫຍັງ? ປຸມເຊຊຳຈາງ ຄືປຸມເຊສາມເນາະ. ເຈົ້າ. ຈະສອບຢູ່ ຢູ່ໃນສາຍເຫຼືອງ ສາຍ ໂຕນີ້ຈະເປັນຂຽວສອງ. ຂຽວສອງ. ເຈົ້າ. ເຈົ້າ. ຖ້າວ່າຈະສອບນີ້ ພວກເຮົາຈະສອບອັນການຟ້ອນແບບນີ້ ລັກສະນະນີ້. ເຈົ້າ ແມ່ນລະ. ໂຕ ໝາຍຄວາມວ່າປຸມເຊນີ້ຈະເປັນໂຕພື້ນຖານສຳຄັນສຸດເນາະ ແລະ ມັນຈະມີອີກລາຍການຂອງການສອບເສັງ ກໍຄືເປັນພວກທຣີສະເຕັບບໍ ການປ້ອງກັນຕົວສາມຈັງຫວະເນາະ ແລະ ຈະມີທ່າບັງຄັບເນາະ. ຫຼັງຈາກນັ້ນຈະມີຕໍ່ສູ້ປ້ອງກັນໂຕ ແລ້ວຈະມີການທຳລາຍດິນຈີ່ເນາະ ກໍຄືຟັນດິນຈີ່ ຫຼື ຕີດິນຈີ່ຕາມລະດັບຂັ້ນສາຍໄປຄືກັນເນາະ. ວິທີການສອບເສັງຂອງມັນຈະມີຫຼາຍໆແບບ. ການສອບເສັງນີ້ຈະເສັງດ່ຽວບໍ່ ຫຼືວ່າເສັງເປັນທີມ ເສັງສອງ ເສັງຄູ່ ຫຼືວ່າເສັງຊາຍຍິງປະສົມ? ຂຶ້ນກັບລາຍການເນາະ ມັນຂຶ້ນກັບອັນນ່າໂຕທີ່ເຮົາຈະສອບສາຍເນາະ. ສົມມຸດວ່າຄືລາຍລຳນີ້ ຄືທ່າລຳນີ້ກໍຄືວ່າເສັງດ່ຽວ, ຄັນເປັນທູສະເຕັບ ຫຼື ທຣີສະເຕັບຕ່າງໆນະ ຈະເຂົ້າປະກົບຄູ່ສອງເນາະ. ຫຼັງຈາກນັ້ນກະ ທຳລາຍກ້ອນຫີນຈີ່ ຫຼືຕ່າງໆ ກໍແມ່ນດຽວໆ. ຕົວນີ້ຄວາມໝາຍວ່າຕົວນີ້ມັນຈະເປັນໂຕສອບເສັງເນາະ. ສ່ວນລາຍການທີ່ວ່າແຂ່ງຂັນໃນຊີເກມເນາະ ຫຼືວ່ານານາຊາດ ຫຼືຊິງແຊມໂລກ ເພິ່ນຈະມີການໃຫ້ຄະແນນຕ່າງກັນ. ການໃຫ້ຄະແນນມັນກໍຈະມີກຳມະການຢູ່ສາມທ່ານເນາະ ຫ້າທ່ານ ຫ້າທ່ານນັ້ນຈະໃຫ້ຄະແນນຢູ່ທີ່ວ່າເພິ່ນຈະກຳນົດມາວ່າຄະແນນຢູ່ໃຫ້ 10 10 ໝາຍຄວາມວ່າ 10 ຄະແນນແຕ່ລະອັນຫັ້ນນະ ຈະມີທ່າບັງຄັບ ການຄວາມໄວຂອງໝັດເນາະ ການຊົງໂຕເນາະ ມີພະລັງບໍ່ເນາະ ຕ່າງໆ ຄວາມປະສົມປະສານຄ່ອງແຄ້ວບໍ່ຕ່າງໆ ມັນຈະບວກໄປນັ້ນ. ຫຼັງຈາກນັ້ນເພິ່ນຈະມາບວກກັນຫ້າຄົນ ແລ້ວອອກເປັນຄະແນນລວມໃຫ້. ໃຫ້ອາຈານ ໃຫ້ນັກກິລາສາທິດອີກຈັງຫວະໜຶ່ງ ຫຼືວ່າປະເພດໜຶ່ງຕື່ມອີກ. ເຈົ້າ ເຊີນ. ໂຄຣິໂອ ເຈັບ ນີ້ ທຸບີ ໂຄຣິໂອ ປຸມເຊ ສີ່ ເຈັບ. ຈະໃຊ້ໃນການແຂ່ງຂັນລະດັບນານາຊາດ ຫຼືຊິງແຊມໂລກຕ່າງໆ ຫຼືຊີເກມ. ເຈົ້າ ຈະເປັນນີ້ ແລະ ຊຸດແຂ່ງຂັນຈະເປັນລັກສະນະຈັ່ງຊີ້ເລີຍເນາະ ຈະແຕກຕ່າງຈາກຊຸດແຂ່ງຂັນຂອງປະເພດຕໍ່ສູ້ເລີຍເນາະ. ການໃຫ້ຄະແນນເຂົາເຈົ້າຈະເບິ່ງບ່ອນໃດອາຈານ? ຈະເບິ່ງຢູ່ທີ່ທ່າຢືນ ຈັງຫວະເນາະ ແລະກະ ການອອກໝັດ ການອອກໝັດຕ່າງໆເນາະ ສະເຕັບຕ່າງໆ ການຍ້າຍ ຕີນ. ເຈົ້າ ຄືຢ່າງທ່າຢືນ ທ່າຢືນ ພາໂຣ ການສົ່ງສຽງຄືກັນເນາະ ມັນຈະມີບວກໄປຫຼາຍໆຢ່າງວ່າຄວາມໝັ້ນຄົງ ເຊີ ຄວາມ ເພິ່ນຈະໃຫ້ຄະແນນຢູ່ຕາມຕອນການເປັ່ງສຽງ ຫຼືວ່າການອອກໝັດແຕ່ລະໝັດ. ເພິ່ນຈະມີການໃຫ້ຄະແນນ ມັນຈະມີເລືອກໃຫ້ຢູ່ປະມານຫ້າຫົກຢ່າງເນາະ. ຫຼັງຈາກນັ້ນເພິ່ນຈະໃຫ້ຄະແນນມາເຕັມ 10 ເນາະ. ຫຼັງຈາກນັ້ນແຕ່ລະຂໍ້ 10 ເນາະ ຈະລົດ ລົບ ຈະບໍ່ແມ່ນໃຫ້ ເອີ້ນວ່າຕັດຄະແນນລົງເນາະ. ທຸກທ່າຈະແມ່ນ 10 10 ທຸກໆອັນນະ ສົມມຸດວ່າໂຕບາລານເນາະ ການຊົງໂຕຕ່າງໆເນາະ ພາວເວີເນາະ ສະປີດເນາະ ຄວາມຄ່ອງແຄ້ວເນາະ ຕ່າງໆ ເພິ່ນຈະໃຫ້ 10 10 ມາ. ຫຼັງຈາກນັ້ນກຳມະການຈະລົບລົງ ຕັດລົງ ລົບລົງ ລົບລົງ. ເຈົ້າ ຕັດລົງ ສົມມຸດວ່າ 10 ເນາະ ໃຫ້ 8 ທ່ານີ້ ບາລານ ພາວເວີ 8 ໜຶ່ງ ເຈັດ ຕ່າງໆ ຫຼັງຈາກນັ້ນມາບວກມາເປັນຄະແນນລວມມາໃຫ້ສະເພາະໜຶ່ງທ່ານ ແລ້ວຫຼັງຈາກນັ້ນຫ້າທ່ານນັ້ນຈະເອົາຄະແນນມາປະສົມໃສ່ກັນເປັນຄະແນນສູງສຸດ. ຄະແນນລວມ. ແມ່ນແລ້ວ ຄົນໜຶ່ງຈະຟ້ອນຢູ່ສອງທ່າເນາະ ຈະສອງບົດເນາະ ປຸມເຊຕ່າງໆເນາະ. ຫຼັງຈາກນັ້ນ ບົດທີໜຶ່ງແມ່ນບົດແນວໃດ? ຈະ ຄວາມໝາຍວ່າການແຂ່ງຂັນນີ້ ເພິ່ນຈະຈົກສະຫຼາກ ຈົກສະຫຼາກເລືອກທ່າໃຫ້ ໝາຍຄວາມວ່າທຸກຄົນຈະເຮັດອັນດຽວກັນໝົດເນາະ ໃນລາຍການນັ້ນເນາະ. ເພາະວ່າເທຄວັນໂດມັນຈະ ປຸມເຊຈະແຂ່ງຂັນຢູ່ໝ່ອງຫ້າລາຍການ ໜຶ່ງ ຊາຍດ່ຽວ ຍິງດ່ຽວ ຄູ່ປະສົມ ແລ້ວກໍທີມຍິງສາມ ທີມຊາຍສາມ. ໃນກິລາແຫ່ງຊາດ ເຮົາກໍຈະຈັດກັນໃນແບບຊັ້ນ. ທ່ານຜູ້ຊົມທີ່ເຄົາລົບ, ເມື່ອກີ້ກໍໃຫ້ຄວາມກະຈ່າງແຈ້ງຈາກອາຈານກໍລະກົດ ສີເມືອງຊອງເນາະ, ເພິ່ນພ້ອມດ້ວຍນັກກິລາຂອງເພິ່ນໄດ້ມາສາທິດການຟ້ອນເນາະ ຫຼືວ່າການເສັງສາຍແອວເນາະ ແຕ່ລະຂັ້ນ ແຕ່ລະຂັ້ນຂອງມວຍເຕຄວັນໂດເນາະ ທີ່ນານາຊາດທີ່ຮັບຮອງ ຫຼືວ່າຢູ່ໃນຊີເກມ ຫຼືວ່າການແຂ່ງຂັນຢູ່ໃນແຕ່ລະລະດັບເນາະ. ສຳລັບມື້ນີ້ ເວລາຂອງພວກເຮົາກໍສິ້ນສຸດລົງພຽງເທົ່ານີ້. ໂອກາດໜ້າພົບກັນໃໝ່. ສະບາຍດີ. ເຈົ້າ. ເຈົ້າ ແລະນັ້ນກໍແມ່ນສາລະດີໆ ມີປະໂຫຍດ ທີ່ທາງລາຍການຂອງພວກເຮົາໄດ້ນຳມາຕ້ອນມາຝາກທ່ານຜູ້ຊົມໃນອາທິດນີ້ເນາະ. ແລະຢ່າລືມ ຫາກທ່ານຜູ້ຊົມທ່ານໃດສົນໃຈຢາກຈະສົ່ງຄຳຄິດຄຳເຫັນ ຄຳຕຳໜິຕິຊົມ ກໍສາມາດສົ່ງກັນເຂົ້າມາໄດ້ເນາະ ຕາມເບີໂທທີ່ຂຶ້ນຢູ່ໜ້າຈໍຂອງພວກເຮົານີ້ໄດ້ເລີຍ. ແລະມາຮອດນີ້ເວລາຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ ເຊັ່ນເຄີຍເນາະ, ກໍຕ້ອງຂໍຂອບໃຈນຳທ່ານຜູ້ຊົມທຸກໆທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາມາແຕ່ຕົ້ນຈົນຈົບ. ຂໍອວຍພອນໃຫ້ທ່ານຜູ້ຊົມທຸກທ່ານຈົ່ງມີແຕ່ຄວາມສຸກກາຍສະບາຍໃຈ, ປະສົບຜົນສຳເລັດໃນໜ້າທີ່ວຽກງານທຸກໆດ້ານ. ແລ້ວຢ່າລືມມາພົບກັບລາຍການສຶກສາກິລາຂອງພວກເຮົາໄດ້ໃໝ່ໃນອາທິດໜ້າ. ສຳລັບມື້ນີ້ຂໍກ່າວຄຳວ່າລາກ່ອນ. ສະບາຍດີ. ສະບາຍດີ ສະບາຍດີບໍ່ ສະບາຍດີບໍ່ ເພື່ອນມິດສະຫາຍ ຢູ່ເມືອງລາວແລ້ວສະບາຍໃຈ. ທ່ານຈະມາຈາກຖິ່ນແດນໃດ ຂໍຕ້ອນຮັບດ້ວຍໃຈ ສະບາຍດີ ສະບາຍ.